າວນາງອ່ານຄອມເມັນທຸກມື້ກະເຫັນທຸກມື້ເນາະພີ່ນ້ອງ. ສາວນາງເອີຍ ເຮັດຄລິບຍາວໆໃຫ້ເບິ່ງແດ່ ກຳລັງເພີນພັດຊິໝົດກ່ອນ. ອອນຊອນເດ້ ອອນຊອນສຽງສາວນາງ ຟັງກຳລັງມ່ວນພັດຄລິບສັ້ນ. ໂອ້ຍ ພີ່ນ້ອງເອີຍ ສາວນາງກຳລັງພະຍາຍາມເນາະທຸກຄົນ ຫາຄລິບຍາວໆ ຕັດຕໍ່ຄລິບມາຝາກມາຕ້ອນ FC ທຸກໆຄົນທີ່ໜ້າຮັກ. ປົກກະຕິໃຜທີ່ຕິດຕາມສາວນາງກໍຈະຮູ້ດີເນາະທຸກຄົນ ຄລິບສາວນາງເຮັດອອກມານີ້ປະມານ 2 ນາທີ ແຕ່ວ່າດຽວນີ້ຕັດຄລິບຍາວບໍ່ໄດ້ແລ້ວພີ່ນ້ອງເອີຍ ບໍ່ແມ່ນຫຍັງດອກ ແມັມສາວນາງເຕັມ. ມື້ນີ້ກໍເລີຍຈັດໃຫ້ຕາມຄຳຂໍເນາະ ດົນໆຕັດໃຫ້ເທື່ອໜຶ່ງທຸກຄົນເອີຍ 1 ນາທີກວ່າໆນີ້ລະ ອົດເບິ່ງໄປນຳກັນ. ແນວຢູ່ແນວກິນສາວນາງມື້ນີ້ກໍຊິມີມະເຂືອອ່ອນຈ້ຳແຈ່ວເນາະພີ່ນ້ອງ ອອມປາກົດໃສ່ໜໍ່ໄມ້ສົ້ມ ປາດເຕີ ແຊບຄັກອີ່ຫຼີ. ເມນູເຂົ້າໝົດຕິບເນາະພີ່ນ້ອງ ແກງຮ້ອນໆ ໂຮຍໃບຜັກອີ່ຕູ່ໃສ່ກ່ອນຊິປົງໝໍ້ ປາດເຕີ ຫອມເຕະດັງ. ມາເດີທຸກຄົນເອີຍ ຂຶ້ນຟີດ ຜູ້ໃດກໍມາກິນເຂົ້ານຳສາວນາງ. ຫຼຽວເຫັນຕິບເຂົ້າສາວນາງ ດຽວກໍຊິມີຄົນຖາມອີກແລ້ວເນາະທຸກຄົນ ວ່າກິນຈັກຄົນຄືໜຶ້ງເຂົ້າຫຼາຍແທ້. ມັນກາຍເປັນຄວາມຊິນເຄີຍຂອງສາວນາງແລ້ວເນາະທຸກຄົນເອີຍ ໜຶ້ງເຂົ້າເທື່ອໃດນີ້ເຕັມຕິບເຕັມຫົວ. ມື້ນີ້ກິນບໍ່ໝົດກໍອຸ່ນໄວ້ກິນມື້ໜ້າເນາະພີ່ນ້ອງ ຂອງບໍ່ເນົ່າບໍ່ບູດນີ້ອຸ່ນກິນຍາມໃດກໍໄດ້. ແກງຮ້ອນໆ ປົງອອກມາໃໝ່ໆເນາະພີ່ນ້ອງ ໄດ້ກິ່ນຫອມຜັກອີ່ຕູ່ນີ້ກໍແຊບກໍນົວແລ້ວທຸກຄົນເອີຍ. ອາຫານທີ່ສາວນາງມັກກິນປະຈຳວັນເນາະທຸກຄົນ ເປັນປະເພດແກງນີ້ແຫຼະພີ່ນ້ອງເອີຍ ສົດນ້ຳຮ້ອນໆ. ຖ້າເບິ່ງວ່າມື້ໜ້າສາວນາງຊິເອົາຫຍັງມາສູ່ກິນ.